ຊິເຕັມ. ຍິ້ມໃຫ້ເບິ່ງດູ ຍິ້ມໃຫ້ຕາວັນເບິ່ງແດ່ອັນໜຶ່ງ. ເອີຍ ມີຮອຍຍິ້ມກອດກັບພີ່ນ້ອງເນາະ ບໍ່ຕ້ອງໂສກເສົ້າດອກ ໂສກເສົ້າໄປມັນກໍບໍ່ໄດ້ຫຍັງ ເຮົາຕ້ອງຍິ້ມໄວ້ຫຼາຍໆ. ຄິດເຫັນໜ້າບ່າວເຜິ້ງໄວ້ເດີ ມັນຈະໂສກຈະເສົ້າ ບໍ່ເຫັນພີ່ນ້ອງເນາະ ຊິຄິດ ໂອ້ ເອົ້າ ຖ່າຍເປົ່າກໍບໍ່ໄດ້ແລ້ວວ່າ. ເອົາເຂົ້າມາໃສ່ຊະທາງຫຼັງ. ເອົາ ຮ້າຍກວ່ານີ້ ຮ້າຍກວ່ານີ້ ດີກວ່າເກົ່າ ດີກວ່າເກົ່າເດີ. ໃຫ້ເຈົ້າຢູ່ດີມີແຮງ ຫຼັງຈາກນີ້ຕໍ່ໄປກະຂໍໃຫ້ສຸຂະພາບຮ່າງກາຍແຂງແຮງ ຢ່າເຈັບຢ່າຈົນ ເຮັດທຸລະກິດຫຍັງກະຂໍໃຫ້ເຂັ້ມແຂງເດີ. ໃຫ້ຢູ່ກັບລູກກັບເຕົ້າ ລ້ຽງລູກກະຂໍເຂັ້ມແຂງຫັ້ນແຫຼະ. ຜູ້ອື່ນຄັ້ງເຈັບໃຫ້ເຈົ້າຄັ້ງໄດ້ ຜູ້ອື່ນຄັ້ງໄຂ້ໃຫ້ເຈົ້າຄັ້ງມີ ໃຫ້ເຈົ້າໄດ້ເປັນເສດຖີຮ້ອຍລ້ານພັນລ້ານເດີ ສາວພອນເດີ ນັບແຕ່ມື້ນີ້ວັນນີ້ເປັນຕົ້ນໄປເດີ. ຂອບບຸນຂອບຄຸນທີມງານແມ່ເຢັນກໍໄດ້. ຂອບບຸນຂອບຄຸນທີມງານແມ່ເຢັນຫຼາຍໆເດີ ທີ່ໂອນເງິນສົມທົບເຂົ້າເຮືອນໃຫ້ລູກ. ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ໄດ້ກັບຄືນໄປເປັນພັນເທົ່າ ຮ້ອຍເທົ່າ ພັນເທົ່າເດີ. ເນາະ. ເອົາ ມາພີ່ນ້ອງເອີຍເນາະ. ພາບມາບັດນີ້ກະຢູ່ເຮືອນສາວພອນພີ່ນ້ອງເອີຍ. ຫຼັງຈາກທີ່ວ່າຜູກຄໍຕໍ່ແຂນແລ້ວ ທາງສາວພອນເພິ່ນເຊີໄພແລ້ວກະພາກັນກິນເຂົ້າກິນນ້ຳພີ່ນ້ອງເນາະ. ກຳລັງຖ້າເຂົ້າຍ່ອຍຈັກໜ່ອຍ ແລ້ວກະຈັ່ງຊິເດີນທາງພີ່ນ້ອງເອີຍ. ທີມງານກະກຳລັງພາກັນໂຫຼດຄລິບພີ່ນ້ອງເນາະ. ບໍ່ມີສັນຍານນະພີ່ນ້ອງເອີຍ. ໂດຍ ສັນຍານແຮງກະຢູ່ແຖວນີ້. ມາໂຫຼດຄລິບກະຍັງນຳມານັ່ງນຳເວົ້າ ໄປໃສກະໄປນຳມື້ນີ້ເນາະ. ເອີຍ ເມືອນຳບໍ່? ເອີ ເມືອບໍ່? ຮະ? ເມືອ. ສະບາຍດີເດີ. ໂດຍ ສະບາຍດີ. ເປັນຈັ່ງໃດດຽວນີ້ ຈິດກະຈິດກະໃຈ ຄວາມຮູ້ສຶກມື້ສຸດທ້າຍແລ້ວບາດນີ້ ເນາະ. ຊິໄດ້ຈາກກັນແລ້ວບາດນີ້ ກັບບ້ານກັບເມືອງ. ກັບບ້ານແລ້ວຊິກັບມາອີກແມ່ນບໍ່? ເອົາ ກະຊິຈ່າຍໃຫ້ບໍ່ຄ່າຫ້ອງ? ນີ້ບໍ່ ຮະ ເພື່ອນ ເອົາຢອກ ເອົາຢອກ ກະພັງເບິ່ງນີ້ແຫຼະ ທາງນັ້ນກະວຽກຫຼາຍຢູ່ ເອີຍ ເນາະ ກະຢາກກັບມາອີກຫັ້ນແຫຼະພີ່ນ້ອງເອີຍ ແຕ່ວ່າຫົນທາງມັນກະໄກຊະເຫຼືອເກີນ ໄປບໍ່ ເມືອພຸ້ນ ເຈົ້າເມືອຫາໄປ ຈຸຂ້ອຍມາຢູ່ນຳ 10 ກວ່າມື້ແລ້ວເດ້ ບັດນີ້ຈຸເຈົ້າ ເຈົ້າເມືອຫຼິ້ນບ້ານຈຸຂ້ອຍໄປ ໄປບໍ່? ຍັງບໍ່ໄປຢູ່ ຍັງບໍ່ໄປເນາະ ເພິ່ນລະມີແຕ່ຢາກໃຫ້ໝູ່ມາຫາ ມີໄປຫາໝູ່ ໄປເບິ່ງດີກວ່າ ສະຫວັນນະເຂດ ເຄີຍເຫັນຢູ່ບໍ່? ບໍ່ ບໍ່ເຄີຍໄປຈັກເທື່ອ ບໍ່ເຫັນຈັກເທື່ອ. ໄປເບິ່ງໄປ ຂີ່ລົດຈັກນີ້ໄປຕາມຫຼັງ ບໍ່ແຫຼະ ເອີຍ ລູກກໍນອນໄດ້ ເອີ ໂອ້ຍ ນີ້ບໍ່ເຊີໄພນະມື້ນີ້ຮະ? ຮະ? ແມ່ນ ເອີ ຕົວນີ້ແຫຼະ ຕ້ອງບໍ່ບອກກັນອີ່ຫຼີເນາະ ບອກຈັກເລັກຈັກນ້ອຍກໍໄຄຢູ່ດອກ ເອີຍ ນັ້ນນີ້ ບໍ່ບອກ ອັນນີ້ມີແຕ່ວ່າ ອາໂລອ້າຍ ລົງມາແລ້ວບໍ່ອ້າຍ? ລົງມາແລ້ວ ຮອດໃສແລ້ວ? ມີແຕ່ຈັກອັນ ກຳລັງຈັກເທື່ອແລ້ວ ເອີ ສາວພອນ ແຊັດວ່າເຈົ້າເມືອງນະ ອັນເຈົ້າເມືອງນາງຟ້າກໍບໍ່ມີໃຜຕອບ ອ້າວ ຈົນລົງມາແຕ່ພູ ຕອນນັ້ນມັນຢູ່ໃນພູ ບໍ່ມີສັນຍານ ຕອນ 12 ໂມງ 12 ໂມງປາຍຈະແຊັດມານະ ຕອນໂທພຸ້ນ ບໍ່ເວົ້າເລີຍເນາະ ເອີ ກິນເຂົ້າແລ້ວບໍ່? ກິນແລ້ວ ບໍ່ໄດ້ຝັນຫຍັງບໍ່ມື້ຄືນນີ້? ບໍ່ ບໍ່ໄດ້ຝັນເນາະ ໂດຍ ຢ້ານວ່າຝັນນັ້ນຝັນນີ້ ບໍ່ໄດ້ຝັນ ຫຼັບສະໜິດຕິ ຊ່າງເພິ່ນມາບໍ່ມື້ນີ້? ເມື່ອກີ້ກໍມາຢູ່ ແຕ່ວ່າບໍ່ຢູ່ຕອນນີ້ ມາເຮັດວຽກນີ້? ບໍ່ ເພິ່ນມາຫຍັງຊະ? ມາເພິ່ນ ມາຊິມາ ທີມອ້າຍຊິວາງແຜນ ໃຫ້ເພິ່ນເຮັດວຽກ. ນັ່ງຊຶມເສົ້າກາງຝົນທີ່ມັນ ນອນຫຼັບຢູ່ບໍ່ສັກເທື່ອນີ້? ນອນບໍ່ຫຼັບ. ແມ່ນ. ເປັນຫຍັງຄືນອນບໍ່ຫຼັບ? ນອນບໍ່ຫຼັບ ຈົນທີມອ້າຍຊິເມືອປະ. ທີມອ້າຍຊິເມືອປະ. ແມ່ນ. ແມ່ນບໍ່? ນັ້ນ ເດ້ເອີຍ ໄປ ນີ້ເນາະ. ຫ້ອງນ້ຳໃຜສາວພອນອັນນີ້? ແມ່ນຫ້ອງນ້ຳເຈົ້າບໍ່? ບໍ່. ເຄີຍເຂົ້າບໍ່ຕົວນີ້? ບໍ່ເຄີຍ. ຊົມວິວເດ້ພີ່ນ້ອງເອີຍ. ຄັກເດ້ ສຸດຍອດ. ເອົາ ພີ່ນ້ອງເອີຍ ດຽວຈັ່ງວ່າກັນເນາະ. ເຮືອນຊານມ້ຽນແລ້ວລະບໍ່? ແມ່ນ. ໃຜໄປມ້ຽນ? ນ້ອງແດ່ກໍໃຫ້ເອື້ອຍເພິ່ນແດ່ໄປຊ່ວຍ. ຍັງບໍ່ທັນໄດ້ເອົາເງິນໃຫ້ເພິ່ນ ເພາະວ່າແລ່ນໄປນີ້ໄປນັ້ນ ໄປມ້ຽນເຮືອນແດ່ ຜູ້ພໍ່ໂທມາ ຂຶ້ນມານີ້ແດ່. ເອີຍ ເອົາ ສູ້ໆ ສູ້ໆ ຫັ້ນແຫຼະເນາະ. ຕ້ອງຄິດຫຼາຍ. ເອົາ ພີ່ນ້ອງເອີຍ ເພິ່ນໃຫ້ ໄປເນາະ ພໍດີວ່າເພິ່ນຊິຂົນກະໂລລົງບໍ່ ພີ່ນ້ອງເນາະ. ຮະ? ກະໂລຈັບລົງ ຈັບລົງ ເພາະວ່າລົດອັນໃສ່ລົດຕົວນັ້ນມັນຊິແຕກ. ເອົາລົງກໍຍໍ ຊ່ອຍກັນຍໍລົງນີ້ແຫຼະ. ໂດຍ. ບໍ່ມີລໍ້ບໍ່ສະ? ໃສ່ລໍ້. ມີແຕ່ຢ່າງນັ້ນແຫຼະ. ໂອ້ ທາງແມ່ນແຫຼະ. ກູຍອມເລີຍ ແມ່ນ ຍອມເລີຍ ເຂົາຈະຂັບລົດຂຶ້ນໄປໄດ້ຫັ້ນນະ. ສຽງດັງ ດັງ ຊິເອົາລົງແລ້ວກໍຊິຫາເພິ່ນຈັບລົງໄປ. ແມ່ນໆ ເອົາລົງເລີຍ. ເອົາລົງຈັກສີ່ຫ້າແກັດ ເອົາລົງຈັກສີ່ຫ້າແກັດບໍ່? ກະໂລ ເອົາລົງຈັກໜ້ອຍໜຶ່ງກໍໄດ້ແຫຼະ ສີ່ຫ້າແກັດກໍໄດ້. ສີ່ຫ້າແກັດ ຊ່ອຍກັນ ນີ້ແຫຼະ. ພີ່ນ້ອງ ໃຫ້ເພິ່ນຂົນມາກ່ອນ ເພາະສຽງມັນຊຸນລະມຸນນີ້. ອ້າວ ພີ່ນ້ອງເນາະ ຕອນນີ້ເພິ່ນກຳລັງຂົນກະໂລລົງ ພີ່ນ້ອງເນາະ. ໂອ້ ໄປ ໄປ ພຸ້ນແຫຼະ. ອໍ ແມ່ນໜ້າ 60 ຄູນ 60 ພຸ້ນບໍ່ນີ້? 40 40 ບໍ່? ຫົກຕີ ໃຫຍ່ປານນີ້. ຫຶ? ຫົກຕີ ຮອດບໍ່? ບໍ່ເກີນ 50 ໄປ. 40 ມັນນ້ອຍກວ່ານີ້. ບໍ່ເກີນ 50 ໄປ. ເຮົາວ່າ 20 ຄູນ 20 40 ຄູນ 40 60. ໂອ້ ຜູ້ຍິງກໍເອົາມາເນາະ. ໜ້າຈະປະມານ 60 ພີ່ນ້ອງເນາະ 60 ຄູນ 60 ນະ. ຂົນລົງມາເຮືອນສາວພອນເພິ່ນກ່ອນ ນີ້. ກ່ອນຈາກລາ ກ່ອນລ່ຳລາກັນ ພີ່ນ້ອງເນາະ. ເອົາຫຍັງລ້າງຫັ້ນນະ? ໂອ້ ມາ ຮູ້ຈັກຄວາມແທ້. ໂອ້ຍ ລຳຊິເຈິ ພີ່ນ້ອງເອີຍ ເບິ່ງເນາະ. ອໍ ໂທ້ ພີ່ນ້ອງເນາະ ມາບັດນີ້ເນາະ ເບິ່ງຕອນເຊົ້າ ຖືວ່າສຳເລັດແລ້ວຮຽບຮ້ອຍເນາະ ສະອາດງາມຕາອ່ອງຕ່ອງ. ອັນນີ້ລະອັນມັນ ເກັ່ງອີ່ຫຼີເນາະ. ໄດ້ແລ້ວ ສ່ຳນີ້. ເມື່ອຍບໍ່ ບໍ່ເຄີຍລະ? ຍິ້ມ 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 ຄັນເມື່ອຍແລ້ວຍິ້ມ ຍິ້ມໄດ້ໄໝ? ຍິ້ມ ບໍ່ເມື່ອຍກໍຍິ້ມໄດ້. ແມ່ເຈົ້າກໍກິນ. ໂອ້ ສອງແກັດບໍ່ໄດ້ແລ້ວ. ພໍແລ້ວ ແກັດໜຶ່ງກະ ເອົາວ່າຄົນລະແກັດນີ້ ເອົາລົງອັນນັ້ນກໍໄດ້ເລື່ອງແລ້ວ. ເຫຼືອແລ້ວ ຄົນລະແກັດນີ້ກະ ສູ້ໆ. ໂອ້ ບ່າວຕຽງມາຮອດພີ້ເນາະ ບ່າວຕຽງເນາະ. ສະບາຍດີເດີ ບ່າວຕຽງເດີ. ເອົ້າ ບໍ່ແມ່ນເນາະ. ນີ້ໆໆ ມາແລ້ວ ມາແລ້ວ ມາແລ້ວ. ໂອ້ ສຸດຍອດ ສຸດຍອດ. ແລ້ວກໍຍົກພວກໃຫ້ໜັກກວ່ານີ້ລະ. ແມ່ອັນນີ້ແຮງໆ ພວກບໍ່ຢູ່ 2 ເດືອນແລ້ວ. ສະສົມຕົ້ນເລີຍ. ພວກຢູ່ນຳນີ້ບໍ່ແຮງປານນີ້. ເອົ້າ ດຽງດັງດັງ. ເອົາມາແມ່ ນ້ອງນ້ອຍມາ. ເບິ່ງດູ ເຮືອນສາວພອນງາມຢູ່ບໍ່? ໂອ້ ງາມເນາະ ຢູ່ ແລ້ວ ງາມບໍ່? ງາມ ງາມເນາະ. ໂດຍ ງາມສຸດເລີຍ ງາມສຸດເລີຍ. ເຄີຍເຫັນບໍ່ ສ້າງເຮືອນ 10 ມື້ 9 ມື້ ຮອດ 10 ຊ້ຳ. ເກັ່ງສຸດເລີຍຈຸນີ້ ສຸດຍອດ. 9 ມື້ແລ້ວຕິ. ແມ່ນລະ. ອັນນີ້ຍັງບໍ່ໄດ້ປູຕາກະໂລຊື່ໜ້ອຍ ປູຕາກະໂລນີ້ ໂອ້ຍ ຊິງາມກວ່ານີ້ເນາະ. ເອົາໄປທັບຢູ່ ເຫັນຢູ່ຂ້າງຫຼັງອີກກະເບີ. ໂອ້ ຊ່າງກະເຮັດ ຢູ່ຮ່ວມໃຫ້ ຊ່າງກະແຕ່ງຕົວຫຼໍ່ດີມື້ນີ້ເນາະ. ໂອ້ ມາຢືນທາງພີ້ ມາຢືນທາງພີ້ ມັນມືດ ມັນມືດ. ເອີຍ ໃສ່ແວ່ນ ໃສ່ແວ່ນ ຊ່າງ ໃສ່ແວ່ນພ້ອມ. ອັນນີ້ມັນວຽດ ຢ່າຈິດກອງນີ້ ຢ່າຈິດ ສີເນາະ ສະລາ ຕະກລວງເຮົາໃສ່ສີປະເດ ແມ່ເຮືອນເທວະດາ ເຮືອນເທວະດາຕິ ມັນຢູ່ສູງກວ່າໝູ່ເດ້ສາ. ແມ່ນ ນີ້ເທວະດາ ເຂົາກະດານໂນ ກະດານໂນ ເທວະດາ ຍັງໄງ ແມ່ກະລາບ້າ ບໍ່ແມ່ກະລາບ້າ ບ້າເຮົາລ້າງລົດໃຫ້ລາວໄດ້ ງາມຢູ່ອ້າຍ. ໂອ້ ສຸດຍອດ ສຸດຍອດ. ແຕ່ມັນບໍ່ມັນບໍ່ໄດ້ ມັນບໍ່ມັນບໍ່ໄດ້. ຖືວ່າຊຸ່ມເຢັນແຮງເນາະ ຝົນຕົກໃສ່ອີກ ພີ່ນ້ອງເອີຍ ກ່ອນຊິເມືອກໍໄດ້. ງາມ ງາມແລ້ວເຮືອນນີ້ນະ. ເຮືອນເທວະດາ ງາມທັງວັນ. ເທວະດາເນາະ ເງິນມັນເງິນແບບມາແຕ່ຟ້າບໍ່ໄດ້ເງິນ ເທວະດາ ເງິນລອຍມາແຕ່ຟ້າຕິ. ແຕ່ເຫັນມື້ນັ້ນມັນບໍ່ແມ່ນຕາ ກໍເລີຍແບບ ຢາກໃສ່ລາຍສ້າງໃຫ້ນ້ອງເພິ່ນງາມໆ ຈັກບາດ ກໍຄືກັນ 3 ລ້ານປາຍຄູ່ໜຶ່ງ. 3 ລ້ານ 3 ລ້ານພໍດີບໍ່? 3 ລ້ານຖ້ວນ ຂ້າງລະ 1.5 ລ້ານ. ຄືວ່າ 3.5 ລ້ານ. ເຊັ່ນໂທລະສັບ ໜ້າຈະແມ່ນ 3 ລ້ານ. ແຕ່ມັນຄືວ່າ 3 ລ້ານ. ເວົ້າໄປ ບໍ່ 3 ລ້ານປາຍນະ ມື້ນະ. ນັ້ນແຫຼະ ປາຍກໍຈະເປັນຕົວຫ້າ. ອັນນີ້ອັນດຽວກັນ ລ້ານຫ້າ ບ້ານດຽວ. ກໍເພິ່ນຫຼຸດໃຫ້ນະ. ວົງມັນໃຫຍ່ເດ້. ມາດີໄດ້ຊ່າງເດີ. ໂອ້ ຫຼໍ່ເນາະມື້ນີ້ເນາະ. ໂອ້ ມາທາສອງເທື່ອໃຫ້ມາ ພິເສດແລ້ວ ສອງເທື່ອລະ. ມາທາເຊົ້າຈົນເມື່ອຍນະ. ຫຼາຍເດີ ເມື່ອຍ ໄດ້ພັກຜ່ອນກໍບໍ່ໄດ້ພັກຜ່ອນດອກ. ເຮົາຂຶ້ນມາໝັ່ນເບິ່ງ. ໂອ້ ໂຫ ໝັ່ນ ຂອບໃຈເດີອ້າຍເດີ. ເຈົ້າ ເຈົ້າ ບໍ່ຢາກລົບກວນເຈົ້າ ເປັນຫຍັງໄດ້ແຫຼະ. ໂດຍ ໂດຍ. ແລ້ວກໍມື້ໜ້າ ມື້ໃດຈັ່ງໃຫ້ທາງນ້ອງພອນ ລ້ຽງນ້ຳເຢັນໆ. ຢາກນອນໃຫ້ນ້ຳຕາພອນ ໄປອີກເນາະ. ໄປບັດນີ້ນະ ຢູ່ເທິງຈະໜ້ອຍ. ໂດຍ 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 ຂອບໃຈ ຂອບໃຈ ຂອບໃຈຫຼາຍໆ ເດີນທາງປອດໄພ ເນາະ. ຢາກບອກເລີຍ ເນາະ ມີແຕ່ວ່າຕອນຕໍ່ໄປເນາະ ທາງບ່າວຍາວກະແມ່ນຊິໄດ້ເອົາເມືອເນາະ ມີສາດກັບປູ. ຢ່າລືມເດີ ອັນນີ້ພົກໄປນຳ. ໂອ້ ຢ້ານແນວຄິດບໍ່ເຫັນເນາະ ໄປທາງໄກນະ. ໂອ້ ແມ່ນແລ້ວ ມີຫຍັງຝາກ ມີແຕ່ຫໍ່ເຂົ້າ. ໂອ້ຍ ຫຼາຍແລ້ວ ມີແຕ່ຫໍ່ເຂົ້າ. ໄດ້ແລ້ວ ໄດ້ແລ້ວ ໄປເຮັດເອົາລາມສູ່ກັນກິນເດີ. ມີແຕ່ຫຼາຍເດີ ມີແຕ່ຫໍ່ແມ່ ໄດ້ໃສ່ຜູ ມີຮອດກະຮອກ. ແມ່ນ ໂອ້ ນັ້ນແລ້ວ ຂອງຄັກເລີຍ. ບໍ່ມີຫຍັງໃຫ້ ແຕ່ສ່ຳນີ້ແຫຼະ. ແຕ່ວ່າຈິດໃຈຫັ້ນ ໂອ້ຍ ຄືແມ່ວ່າແລ້ວ ເລື່ອງຟ້າກັບດິນເດີ. ຂອບໃຈລູກເຕົ້າ ຄືກັນເດີແມ່ເດີເນາະ. ເຈົ້າ ຂອບໃຈຫຼາຍ ໆ ຂອບໃຈຫຼາຍເນາະ ນ້ອງພອນ. ນີ້ເອົາລົງມາບາງສ່ວນ ເພິ່ນເອົາມາໃຫ້ ເພາະວ່າເນາະ ຊ່າງເພິ່ນວ່າເອົາລົງມາເທື່ອລະໜ້ອຍກໍໄດ້ເນາະ ເອົາລົງມາຫຼາຍກໍຕິດນຳບໍ່ທັນ ກໍຍ້າຍ ຍ້າຍທີ່ມັນຍາກວ່າຊັ້ນຊະ. ກໍເພິ່ນຍັງບໍ່ທັນມາຢູ່ເດ້ເນາະ ມັນຫຼາຍຢ່າງຫຼາຍແນວ. ຊ່າງກໍຍັງບໍ່ໄດ້ມາຕິດງ່າຍລະວ່າບໍ່ ມື້ໃດມາ? ເອົາ ຍັງມາພີ້ ຍັງເຂົ້າມາໃກ້ໆກັນ. ມື້ຮື ມື້ຮືຈະໄດ້ມາ. ມື້ມາເນາະ ຈະໄດ້ມາ ວ່າ ກໍໃນນັ້ນແຫຼະ ບ່ອນເຂົາຖ້າກໍໄດ້ຖ້າດົນຢູ່. ພັກຈັກສອງມື້ແລ້ວຈັ່ງຊິມາເນາະ. ເຈົ້າເປັນຄົນດີໆ ຕັ້ງເມືອສາມ ສັດນັ່ງຕັ້ງກໍໄດ້ ຕັ້ງ ຄືວ່າພາບໂດຍລວມເຮືອນ ດຽວຈັກໜ່ອຍຈັ່ງຊິໃຫ້ທາງສາວພອນເພິ່ນຂອບມຸກຂອບໃຈຜູ້ຫຼັກຜູ້ໃຫຍ່ພີ່ນ້ອງເນາະ ທາງນ້ອງຜັດໄທ. ເອົາ ອັນນີ້ກໍໄດ້ ກໍລວມກັນ ຄືວ່າຫ້ອງນ້ຳນີ້ກໍເພິ່ນຂົນດິນຈາກອັນນັ້ນແຫຼະເນາະ ມາໃສ່ຢູ່ໃນນີ້ ເນາະ ດຽວຈັກໜ້ອຍເບິ່ງໃນ ເນາະ ຂົນເຂົ້າມາໃສ່ໃຫ້ມັນເຕັມ ພີ່ນ້ອງເອີຍ. ຖືວ່ານີ້ກໍຕ້ອງໄດ້ເຄຍພື້ນຖອກພື້ນທີ່ກ່ອນນະ ເພື່ອເຮົາໄດ້ການທຳການເທພື້ນ ມັນກໍຕ້ອງໃຫ້ມັນແລ້ວໂຕນີ້ກ່ອນ ພີ່ນ້ອງເອີຍ ໃຫ້ມັນແລ້ວຄົວໂຕນີ້ເນາະ. ນ້ຳກໍໄຫຼຕະຫຼອດເນາະ ເປັນທາງນ້ຳໄຫຼເລີຍນະ ນີ້ກໍໄດ້ ຖືວ່າຫ້ອງນອນປະມານນີ້ພີ່ນ້ອງເນາະ ຖືວ່າງາມ ລວມໆງາມພີ່ນ້ອງເອີຍ. ນ້ຳໄຫຼໄຟສະຫວ່າງ ຄືໄຟນີ້ກໍເພິ່ນກໍມີພີ່ນ້ອງເນາະ ດຽວເພິ່ນຕໍ່ມາເອງເພິ່ນດອກພີ່ນ້ອງເອີຍ. ເພາະວ່າເຮົາ ເວລາເຮົາມັນບໍ່ຖ້ວມບໍ່ທັນ ໄວ້ໃຫ້ເພິ່ນເດີນເອງພີ່ນ້ອງເນາະ ເດີນສາຍໄຟ ເພາະເພິ່ນກໍພໍມີພໍເປັນຢູ່ຫັ້ນແຫຼະພີ່ນ້ອງເອີຍເນາະ. ໄປນີ້ເພິ່ນກໍມ້ຽນອະນາໄມເດີ ຫ້ອງຕອງພີ່ນ້ອງເອີຍ ຖືວ່າທີມງານເຮົາກໍເຮັດດີທີ່ສຸດແລ້ວເນາະ ສຸດຄວາມສາມາດແລ້ວ ສ່ຳນີ້ກໍໄດ້ ຖືວ່າໂອເຄແລ້ວພີ່ນ້ອງ 10 ມື້ພີ່ນ້ອງເອີຍ ຂອງການເຮັດເຮືອນ. ອາເລັກ ບໍ່ປີນນັ້ນເດີ ມັນເຮືອນຊິເປື້ອນຫັ້ນ ບໍ່ປີນເດີ ຂາທາງໜ້າເອົາ ຫັ້ນ ບອກວ່າບໍ່ປີນ ອາເລັກ ພາເປື້ອນ. ງາມບໍ່ ມາເພິ່ງ? ງາມ ໂອ້ ງາມຫຼາຍ ໃສ່ ສຸດຍອດເນາະ. ອໍ ລຶກ ເອີ້ຍ ວ່າຊະ ເພິ່ນປັດກວາດມ້ຽນລະອຽດພີ່ນ້ອງເນາະ. ອະນາຄົດພໍດີເລີຍ ເທພື້ນສ່ຳນີ້ເນາະ ປັບຂຶ້ນມາພີ່ນ້ອງເອີຍ. ເອົາ ຖືວ່າໄດ້ສ່ຳນີ້ແຫຼະເນາະ ດຽວຈັກໜ່ອຍຖ້າທາງລົມກັບສາວພອນເພິ່ນພີ່ນ້ອງເອີຍ. ເອົາ ມາພີ່ນ້ອງເນາະ ກ່ອນຊິກັບບ້ານພີ່ນ້ອງເອີຍເນາະ ດຽວມາບອກທາງສາວພອນກ່ອນ ລ່ຳລາກັນໄດ້ບັດນີ້ເນາະ ກັບປະອີ່ຫຼີໄດ້ບັດນີ້. ກໍຕ້ອງໄດ້ທຳໃຈ ເພາະວ່າມັນກໍເຫງົາລະ ບໍ່ມີທີມງານມາ. ບໍ່ຖ່າຍຫຼາຍກໍໄດ້ ຄວາມຈຳຊິເຕັມ. ຍິ້ມໃຫ້ເບິ່ງດູ ຍິ້ມໃຫ້ຕາວັນເບິ່ງແດ່ວັນໜຶ່ງ. ເອີຍ ມີຮອຍຍິ້ມກ່ອນກັບພີ່ນ້ອງເນາະ ບໍ່ຕ້ອງໂສກເສົ້າດອກ ໂສກເສົ້າໄປມັນກໍບໍ່ໄດ້ຫຍັງ ເຮົາຕ້ອງຍິ້ມໄວ້ຫຼາຍໆ. ຄິດເຫັນໜ້າບ່າວເຜິ້ງໄວ້ເດີ ມັນຈະໂສກຈະເສົ້າ ຈະຄິດ ໂອ້ ບ່າວເຜິ້ງ ຮະ ຄິດເຫັນຫຍັງ? ຄິດເຫັນແຂ້ວລາວ. ເອົາ ມາຊະ ດຽວຜູກແຂນໃຫ້ກ່ອນ ກ່ອນກັບນະ. ເບິ່ງ ສ່ອງເບິ່ງເຫັນບໍ່? ຈົກຫາຈົນບໍ່ເຫັນພີ່ນ້ອງເນາະ. ເອົາ ຖ່າຍເປົ່າກໍບໍ່ໄດ້ແລ້ວວ່າ ເອົາເຂົ້າມາໃສ່ຊະທາງຫຼັງ. ເອົາ ຮ້າຍກວ່ານີ້ ຮ້າຍກວ່ານີ້ ດີກວ່າເກົ່າ ດີກວ່າເກົ່າເດີ ໃຫ້ເຈົ້າຢູ່ດີມີແຮງນະ. ແຕ່ນີ້ຕໍ່ໄປກໍຂໍໃຫ້ສຸຂະພາບຮ່າງກາຍແຂງແຮງ ຢ່າເຈັບຢ່າຈົນ ເຮັດທຸລະກິດເຮັດຫຍັງກໍຂໍໃຫ້ເຂັ້ມແຂງເດີ ໃຫ້ຢູ່ກັບລູກກັບເຕົ້າ ລ້ຽງລູກກໍຂໍເຂັ້ມແຂງຫັ້ນແຫຼະ. ພື້ນຂ້າງເຈັບໃຫ້ເຈົ້າຂ້າງໄດ້ ພື້ນຂ້າງໄຂ້ໃຫ້ເຈົ້າຂ້າງມີ ໃຫ້ເຈົ້າໄດ້ເປັນເສດຖີຮ້ອຍລ້ານພັນລ້ານເດີ ສາວພອນເດີ ນັບແຕ່ມື້ນີ້ວັນນີ້ເປັນຕົ້ນໄປເດີ. ສູ້ໆເດີ. ໂດຍ. ເອົາ ມີແຕ່ວ່າກ່ອນຈົບຄລິບກະໃຫ້ທາງສາວພອນຂອບບຸນຂອບຄຸນທາງ ງຜູ້ຫຼັກຜູ້ໃຫຍ່ທີ່ເພິ່ນຊ່ອຍເຈົ້າຫັ້ນແຫຼະ ຊ່ອຍສົມທົບເຮັດເຮືອນ ກະເງິນ 10 ລ້ານຫັ້ນແຫຼະພີ່ນ້ອງເນາະ. ກ່ອນກະມີແມ່ແປ້ວ ແມ່ເຟືອງ ພີ່ອ້ນ ພີ່ໂຮມ ພີ່ສັນຕິ ແລ້ວກະແມ່ເຢັນ ທີມງານແມ່ເຢັນຫັ້ນກະໄດ້ເດີ. ຊື່ຫຍັງ ລືມລະ. ຂອບບຸນຂອບຄຸນທີມງານແມ່ເຢັນກະໄດ້. ຂອບບຸນຂອບຄຸນທີມງານແມ່ເຢັນຫຼາຍໆເດີ ທີ່ໂອນເງິນສົມທົບເຂົ້າເຮືອນໃຫ້ລູກ. ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ໄດ້ກັບຄືນໄປເປັນພັນເທົ່າ ຮ້ອຍເທົ່າ ພັນເທົ່າເດີ. ໂດຍ ສາທຸ ເອົາ ສູ້ໆເດີ ກັບປະກ່ອນບັດນີ້ເດີ. ເຂັ້ມແຂງຫັ້ນແຫຼະ ເບິ່ງແຍງລູກເຕົ້າ ເບິ່ງແຍງເອົາແຫຼະ ເຮືອນຊານກະເພິ່ນເຮັດໃຫ້ງາມແຫຼະເດີ. ແມ່ນ ຄັນວ່າມີໂອກາດກະຊິຂຶ້ນມາຢ້ຽມຢູ່ ກະບໍ່ໄດ້ປະໄດ້ຖິ້ມດອກພີ່ນ້ອງເນາະ. ສູ້ໆ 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 ໂອເຄ ໄປ ໂອເຄພີ່ນ້ອງເນາະ ໄດ້ ໄປນະພີ່ນ້ອງເນາະ. ດຽວຄລິບນີ້ກະ ທາງນ້ອງພັດໄຊກະຊິໄດ້ຂໍຈົບຄລິບ ປິດຄລິບໄປພຽງເທົ່ານີ້ກ່ອນພີ່ນ້ອງເອີຍ. ດຽວຈັ່ງວ່າກັນເນາະ ແລະ ຂໍໂຕເດີນທາງກ່ອນພີ່ນ້ອງ. ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ຂອບບຸນຂອບຄຸນພໍ່ໆແມ່ໆຫຼາຍໆ ທີ່ເຂົ້າມາຮັບຊົມ ແລະ ເປັນກຳລັງໃຈທາງນ້ອງພັດໄຊໂດຍຕະຫຼອດມາເນາະ. ຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍ. ເອົາ ກ່ອນອື່ນເບິດເນາະ ທາງນ້ອງພັດໄຊກໍຕ້ອງຂໍຂອບບຸນຂອບຄຸນທາງແມ່ເຢັນ ແລະກະທີມງານແມ່ເຢັນເບິດທຸກຄູ່ທຸກຄົນຫັ້ນແຫຼະ ທີ່ຊ່ອຍສົມທົບເຮັດເຮືອນສາວພອນໃນຄັ້ງນີ້. ຈັ່ງໃດກໍຂໍໃຫ້ທາງຜູ້ຫຼັກຜູ້ໃຫຍ່ໃຈດີທຸກຄົນ ຈົ່ງມີແຕ່ຄວາມສຸກຄວາມຈະເລີນເດີ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆ ຂຶ້ນເໜືອລ່ອງໃຕ້ກໍຂໍໃຫ້ເດີນທາງຕອດປອດໄພ ມີແຕ່ຄົນຮັກຄົນແພງເດີ ໃຫ້ມາເທົ່ານີ້ກໍຂໍໃຫ້ກັບຄືນໄປຫາຮ້ອຍເທົ່າພັນເທົ່າ. ກໍຢ່າລືມຝາກເປັນກຳລັງໃຈທາງນ້ອງພັດໄຊ ແລະກະທາງທີມງານນຳແດ່ເນາະ. ນ້ອງພັດໄຊຊ່ວງນີ້ກະເມື່ອຍຢູ່ເນາະ ແຕ່ກະເຮົາກໍຕ້ອງສູ້. ໄປພີ່ນ້ອງ ດຽວຈັ່ງວ່າກັນໃໝ່. ສຳລັບຄລິບນີ້ໄປກ່ອນແລ້ວ ສະບາຍດີ.